ມື້ນີ້ເຮົາເນັ້ນເອົາອັນນັ້ນໄດ້ບໍ່? ເອົາແບບນີ້ໄດ້ບໍ່? ຊີ້ນກໍກິນມາຫຼາຍແລ້ວ. ອັນນີ້ໝົກຫຍັງນີ້? ໝົກສະໝອງ. ໂອ້ ນີ້ເອົາໝົກສະໝອງໄດ້ເນາະ. ເພາະວ່າເງິນທີ່ວ່າໄດ້ຮັບການຊ່ວຍເຫຼືອນີ້ກໍຊິແມ່ນມອບ ສາວລີເອົາຕົວນີ້ໄປ ອັນໜຶ່ງ. ອັນນີ້ ຝົນຕົກ ຝົນຕົກ ເອົາ ໂອ້ໂທ້ ໂອ້ ພີ່ນ້ອງເອີຍ ເນາະ ໂອ້ເນາະ ໝາກເຫັບ ພີ່ນ້ອງເອີຍ ໝາກເຫັບຕົກເລີຍ. ອໍ ໂທ້ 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 ໂທ້. ເບິ່ງ ນ້ອງລີກິນແຕ່ໂຕນີ້ເດີ ກິນປານີ້ ແລ້ວບັດນີ້ ອັນນີ້ຂອງໄທເຮົາເດີ ກິນອັນອື່ນຢ້ານຜິດເນາະ ສາວລີເນາະ. ສະບາຍດີ ສະບາຍດີລູກ ສະບາຍດີ ສະບາຍດີ ສະບາຍດີອ້າຍເຟືອງເດີ ສາວລີ. ອັນພວກອ້າຍຊິໄດ້ອອກຕະຫຼາດກ່ອນເດີ ໂດຍ ໄປຊື້ເຂົ້າຢູ່ຂອງກິນໄດ໋ພີ່ນ້ອງເອີຍເນາະ. ໄປ ເອົານ້ຳເຮົາຍັງບໍ່? ເອົາ ໄດ້ເອົານ້ຳແດ່ ນ້ອງໃຫຍ່ແລ້ວ ນ້ອງຊິໃຫຍ່ແລ້ວ ເພິ່ນວ່າຢອກເອື້ອຍເພິ່ນເນາະ. ພີ່ນ້ອງເອີຍເນາະ ກໍຖືວ່າຈະໄດ້ອອກຕະຫຼາດ. ຂອບອົກຂອບໃຈເດີພີ່ນ້ອງເນາະ ຖືວ່າຄລິບນີ້ກໍຖືວ່າຂອບບຸນຂອບຄຸນເນາະ FC ທຸກໆທ່ານ ທີ່ໄດ້ອຸ້ມຊູຊ່ວຍເຫຼືອພີ່ນ້ອງເອີຍມາໂດຍຕະຫຼອດເນາະ. ບໍ່ວ່າຈະເປັນທາງພຸ້ນລະພີ່ນ້ອງ ກໍຄືທາງແມ່ເນາະ ທາງພໍ່ ດຽວບ່າວບຸນນຳຈະລວບລວມລາຍຊື່ໃນການຊ່ວຍເຫຼືອພີ່ນ້ອງເອີຍເນາະ. ໃນພຸ້ນແຫຼະ ບັດກຽມຈະອອກໂຮງໝໍເນາະ ວ່າມີທ່ານໃດແດ່ ພີ່ນ້ອງເອີຍ. ມີທາງຝັ່ງໄທເຮົາກໍມີຫຼາຍທ່ານເນາະ ອັນທີ່ຊ່ວຍມາພີ່ນ້ອງເອີຍ. ໄປ ບັດນີ້ເດີ ສາວລີເດີ ອ້າຍອັນນັ້ນກ່ອນ ອ້າຍຊິອອກຕະຫຼາດກ່ອນ ນີ້ເນາະ. ຕອນນີ້ກໍຍັງຢູ່ໂຮງໝໍຄືເກົ່າ ແລະ ບາດອັນເບິ່ງມື້ອື່ນພີ່ນ້ອງເອີຍ. ມື້ນີ້ກໍເປັນມື້ທີ 6 ແລ້ວທີ່ພວກເຮົາໄດ້ຢູ່ພີ່ນ້ອງ. ຄ່າໃຊ້ຈ່າຍທຸກຢ່າງ ປາດໂທ້ ຄ່າຫ້ອງນີ້ກໍຄືນລະ 200,000 ຄ່າຢູກຄ່າຢາພີ່ນ້ອງເອີຍ ຄ່າກິນ ຄ່າກິນກໍໄປເບິ່ງພີ່ນ້ອງເອີຍ. ມື້ຊ່ວຍນີ້ບໍ່ໄດ້ຖ່າຍເດ້ເນາະ ຝົນກໍຕົກເດ້ ນີ້ພີ່ນ້ອງເອີຍ. ຄັບຊ່ວຍກໍໝົດ 200,000 ປາຍ ເບິ່ງຄັບແລງນີ້ພີ່ນ້ອງເອີຍ ວ່າຊິໝົດເທົ່າໃດ. ແຕ່ກໍເປັນຜົນບຸນທີ່ FC ທຸກທ່ານ ພໍ່ໆແມ່ໆທຸກທ່ານ ທີ່ໄດ້ມີຈິດໃຈເມດຕາສົ່ງເງິນສົ່ງຄຳມາຊ່ວຍ ເປັນການຊ່ວຍເຫຼືອອັນທີ່ວ່າ ໂອ້ຍ ພີ່ນ້ອງ ຖ້າບໍ່ມີ FC ຊ່ວຍນີ້ກໍຖືວ່າບ່າວນຳກໍແຍ່ພີ່ນ້ອງເອີຍເນາະ. ຖືວ່າເດີນທາງມາແຕ່ວັນທີ 17 ມື້ນີ້ກໍວັນທີ 21 ລະ ກໍຖືວ່າເປັນມື້ທີ 6 ລະມື້ນີ້ນະ. ມື້ອື່ນກໍຄົບຮອບ 7 ມື້ 7 ວັນ 1 ອາທິດເນາະ. ໄປພີ່ນ້ອງເອີຍ ເດີນທາງວ່າກັນຕໍ່ໄປເນາະ ເດີນ້ອງເດີ. ໂດຍ ໃຫ້ເບິ່ງລູກຖ້າ ລູກໆເພິ່ນມາຮອດນອກພີ້ແລ້ວພີ່ນ້ອງເອີຍ. ໂທ້ ລູກຊິນັ່ງນອກ ບໍ່ນັ່ງຕິ? ນັ່ງນອກ ນັ່ງນອກກໍນັ່ງ ນັ່ງໃນກໍນັ່ງ. ໄປໃສລະ ບໍ່ໄປຕະຫຼາດນີ້? ຂ້ອຍຍ່າງໄປແລ້ວ ຍ່າງໄປແລ້ວ. ໂດຍ ໂດຍ ຂ້ອຍກິນອີ່ນັ້ນໄວ້ຫັ້ນລະຍ່າງ. ອໍ ສະນັ້ນເດີ ເພິ່ນອອກຕະຫຼາດກ່ອນ. ໄປນຳ ຢາກໄປນຳບໍ່? ໄປໄໝ? ໄປ ຂຶ້ນເລີຍ ຂຶ້ນເລີຍ ໄປ. ໂອ້ ພີ່ນ້ອງ ຝົນເນາະ. ບໍ່ນັ່ງເນີພີ່ ພໍ່ ນັ່ງເນີພີ່ ເອົາ ນັ່ງພີ່ ເອົາ. ຂ້ອຍນັ່ງບໍ່ໄດ້ແລ້ວ ຂ້ອຍເມົາ ເນີ ໄປໄກບໍ່ໄດ້. ໂດຍ ໂດຍ ຂີ່ມານຳຜູ້ຍິງຊິຕາຍ ນະ. ບາງຄົນບໍ່ຖືກກໍອັນນັ້ນກໍເນາະ ບາງຄົນບໍ່ຖືກກໍເມົາໄດ້ກໍເນາະ. ຂ້ອຍກິນກໍບໍ່ໄດ້. ສະນັ້ນເດີ ໄປພີ່ນ້ອງເອີຍເນາະ. ເດີນທາງ ເດີນທາງ ພໍ່ເພິ່ນກໍໄປນຳເນາະ. ນີ້ ນັ່ງນອກປຽກ ນັ່ງນອກປຽກເນາະ ຝົນເດ້ພີ່ນ້ອງເອີຍເນາະ. ໂອເຄ ໄດ້ເດີນທາງມາຮອດ ລຸກ ລຸກທາງນັ້ນເດີລູກ ລຸກນຳອີ່ພໍ່ເດີ ຢ້ານລົດ. ອອກຕະຫຼາດມາຊື້ ລຸ້ນວ່າຈະໝົດເທົ່າໃດພີ່ນ້ອງເອີຍ. ປາດໂທ້ ມືດຟ້າມືດຝົນ ພຸ້ນນະພີ່ນ້ອງ ຝົນຊິຕົກເນາະ. ໄປລູກ ໄປຊິ. ເລືອກເລີຍ. ເອົາ ອັນນີ້ມັນແຈ່ວເຫັດເດ້ນີ້ເນາະ. ແຈ່ວເຫັດ. ເບິ່ງ ມື້ນີ້ເຮົາເນັ້ນເອົາອັນນັ້ນໄດ້ບໍ່? ເອົາແບບນີ້ໄດ້ບໍ່? ຊີ້ນກໍກິນມາຫຼາຍແລ້ວ. ອັນນີ້ໝົກຫຍັງນີ້? ໝົກສະໝອງ. ໂອ້ ນີ້ເອົາໝົກສະໝອງເດ້ເນາະ. ເພາະວ່າເງິນທີ່ວ່າໄດ້ຮັບການຊ່ວຍເຫຼືອນີ້ກໍຊິແມ່ນມອບ ສາວລີເອົາຕົວນີ້ໄປ ອັນໜຶ່ງ. ອັນນີ້ ຟ້າວເທື່ອ ເອົາເມີດແລ້ວຈຶ່ງຈ່າຍ. ໂອ້ ເອົາປະ ເອົາຕົວນັ້ນເລີຍ. ໂດຍ ວະ ບໍ່ ອັນນີ້ປານິນ ປານິນ ເຮົາຊື້ຕະຫຼອດ ປານິນ. ອ້າວ ແຕ່ເຮົາກິນຕະຫຼອດ ຊື້ແຕ່ປານິນນະ ກິນຕະຫຼອດ ປາໄດ້ ໄດ້ ແຕ່ວ່າປາອັນນີ້ປາກິນບໍ່ໄດ້ ມັນຢາກໂອ້ມ ແຕ່ເຮົາກິນມາແລ້ວ. ໂອ້ ເບິ່ງຊັ້ນ ເອົາເນາະ ເບິ່ງ ຄັນເອົາປາປີ້ງເກືອລະລາຍ ເບິ່ງຊັ້ນ ເອົາ ອັນນີ້ປີ້ງເກືອບໍ່? ຕົວນີ້ກິນບໍ່ໄດ້ ອັນນີ້ ກິນໄດ້ ກິນໄດ້ເດີ ແຕ່ອັນນີ້ມັນມີເຄື່ອງຫອມເດ້. ເອົາ ໂຕເທົ່າໃດນີ້? ຕົວນີ້ນະ 50. ໂອເຄ ເອົາຕົວນີ້ເລີຍ. ໂອ້ ຈື່ໃສ່ກັນເດີ ເຮົາກິນມາຈົນເປັນອາທິດເລີຍເນາະ. ແຕ່ວ່າມັນມີຜັກຫອມເດ້ ມັນແທ້. ໂອ້ ຖືກຕ້ອງ ຖືກຕ້ອງ. ອັນນີ້ໝົກຫຍັງເນາະ? ສະໝອງຄືກັນ. ເອົ້າ ສອງອັນນີ້ ອັນນີ້ໝົກ ອັນຄະແນນປາເດີ ສະໝອງ. ອໍ ໂອເຄ ໂອເຄ. ເອົ້າ ອັນນີ້ຄືວ່າໃຫຍ່ກະດອກ. ອັນນັ້ນຄືໝົກອັນນີ້ ຮະ? ໝົກປູ. ໂອ້ ລູກເຮັດຈັ່ງໃດ ກິນໝົກປູບໍ່? ເອົາສະໝອງນີ້ ເອົາກິນງ່າຍເດ້ ເນາະ. ໂອເຄ ອັນເທົ່າໃດນີ້? 10 ພັນ 10 ເອົາສອງອັນ. ລູກຢາກກິນໝົກປູໄດ້ບໍ່? ໂອເຄ ເອົາເນາະ ນີ້ເດີ ແລ້ວກໍໝົກປູ ເອົາໝົກປູນຳຕື່ມເນາະ. ແລ້ວກໍເອົາແມ່ນຫຍັງຕື່ມແດ່ບັດນີ້? ເອົາຕົວໃດ? ເອົາອັນ ບໍ່ ເຫັດ ແຈ່ວເຫັດແມ່ນບໍ່? ໂດຍ ແຈ່ວເຫັດ ແຈ່ວເຫັດ. ສອງ ລຶບໆ ກະວ່າມັນອີ່ມເລີຍ. ອັນນີ້ໝົກອີ່ຫຍັງນີ້? ໝົກເປັດ ໝົກ ເປັດ ໝົກໜໍ່ໄມ້. ອໍ ໂຕໃດໝົກໜໍ່ໄມ້ນີ້? ໂຕອັນນີ້ເຈົ້າເຫັດກວາງ. ອໍ ເຫັດກວາງ. ນີ້ຊະ ໝົກໜໍ່ໄມ້ເອົາບໍ່? ກິນບໍ່? ຫຼືວ່າເບິ່ງ ມັນຫຼາຍແລ້ວບໍ່ ເຂົາກິນເນາະ. ເອົາເຂົ້າແດ່ບາດນີ້. ຝົນ ເປັນໝົກປູເປັນຫຍັງ? ມັນອັນນັ້ນເນາະ ມັນດົນລະ ບໍ່ດົນ ແຕ່ວ່າມັນອັນນັ້ນ ຄ່ອຍ ມັນເຢັນ ບໍ່ເປັນຫຍັງ ເຢັນບໍ່ເປັນຫຍັງດອກ ເຢັນບໍ່ກ່ຽວນ້ອງ. ຄືມານັ່ງບາມນອນເລີຍ ບໍ່ໄດ້ກິນນອນອອກຊາໆເລີຍເນາະ. ບໍ່ເປັນຫຍັງ ຄັນວ່າເລື່ອງເຢັນເລື່ອງອຸ່ນນະ ບໍ່ເປັນຫຍັງ ຄັນມັນບໍ່ເນົ່າ ຄັນມັນບໍ່ນັ້ນ ຮັບປະກັນບໍ່ເປັນຫຍັງຕິ? ໂອເຄ ເອົາເຂົ້າ ນີ້ ເອົານ້ຳຕື່ມຕຸກໜຶ່ງ. ໂອ້ ໄວເດີ ໂອ້ ຝົນ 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 ພີ່ນ້ອງເອີຍ. ເດີ ເອົາໝົດອັນນັ້ນເລີຍເນາະ. ໂອເຄ ຫາຍົກສາງຫຼັງໃຫ້ແດ່. ອີ່ພໍ່ໄດ້ລະ. ໂດຍ ທາງຫຼັງ. ໂອ້ ພີ່ນ້ອງ ຝົນເຮັດແລ້ວ ຝົນ. ຝົນເນາະ ໂດຍ ເອົາເຂົ້ານີ້ ເອົາຈັກ 2 ໂລກໍໄດ້ຕິ ເອົາ 2 ໂລ. ອໍ ເປັນຂອງຝາກ. ໂອ້ ພີ່ນ້ອງເອີຍ ເພິ່ນບໍ່ເອົາເງິນ ເພິ່ນຂອງຝາກເນາະ. ຂອບໃຈຫຼາຍໆເດີ. ປາດໂທ້ ເຮັດແລ້ວພຸ້ນເນາະ. ລຸກ ຂຶ້ນລົດໄປ ຂຶ້ນໄປລົດໄປ ໄປ. ພາຍຸມາກ່ອນນີ້ນະ ພາຍຸ ພີ່ນ້ອງເອີຍ. ໂອ້ຍເນາະ ດອງເຂົານະເນາະ. ມາຂໍອະນຸຍາດເດີ ໄລ່ມັນນັ້ນບໍ່? ອໍ ເດີ ມາ. ປາດໂທ້ ດອງເຂົ້າມື້ແລງເນາະ. ໂອ້ ນີ້ແຫຼະພີ່ນ້ອງ ທຸກຢ່າງບໍ່ມີຫຍັງແນ່ນອນຈັກຊີ້ແຫຼະ ວ່າຊິເປັນນະ. ປາດ ພາຍຸແທ້ກໍແມ່ເນາະ. ໂອ້ ປາດໂທ້ ພຸ້ນເນາະ. ບໍ່ ປິດໝົດເຄື່ອງບິນ ເສັດພີ່ນ້ອງບາດນີ້. ລອງກິນເບິ່ງຄືເປັນ ຢ່າ ໄດ້ແຕ່ເຂົ້າແລ້ວ ນ້ອງໄລ່ປະລະມື້ອື່ນອ້າຍມາຈ່າຍເດີ. ມັນ ອ້າຍປິດເຄື່ອງບິນແລ້ວໂອນເງິນບໍ່ໄດ້ນີ້. ບໍ່ເປັນຫຍັງດອກ ອ້າຍບໍ່ຕົວະດອກເດີ. ໂອ້ ນີ້ໆໆ ເງິນຢູ່ນີ້. ປາດໂທ້ເນາະ. ປາດໂທ້. ເປັນ 200,000 ເນາະ. ໂອ້ ໂດຍ ໂດຍ ຂອບໃຈເດີ ໂດຍ ໄປ ໂດຍ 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 ປາດໂທ້ ໂດ ພີ່ນ້ອງ ເກີດພາຍຸກະທັນຫັນ. ໂອ້ ຂໍໃຫ້ທຸກຄົນປອດໄພກັນ. ປາດໂທ້ ໂທ້ ໂທ້ ພີ່ນ້ອງ ພາຍຸ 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 ພຸ້ນນະ ຜູ້ໃດກໍເກັບເຄື່ອງເກັບຂອງເຂົ້າເກືອບບໍ່ທັນເນາະ ເນາະ ພີ່ນ້ອງເອີຍ. ໂອ້ ໂດ ມືດຟ້າມືດຝົນ ພີ່ນ້ອງ. ໄປ ໄປອຽວລົດກ່ອນ ມາເກັບພາບບັນຍາກາດຕອນພາຍຸນຳກັນ ພີ່ນ້ອງເອີຍ. ພາຍຸເຂົ້າແທ້ເອົາວ່າ ຕອນນີ້ເນາະ. ໂອ້ ໂທ້ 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 ບ່າວບຸນນຳປິດໝົດເຄື່ອງບິນແລ້ວ ພີ່ນ້ອງເອີຍ. ບໍ່ ເຂົ້າໄປອຽວໜ້ານີ້ກໍໄດ້ນະເນາະ. ເອົາ ຂໍອະນຸຍາດເດີ. ພຸ້ນນະ ພີ່ນ້ອງ ລົມແຮງຂະໜາດເດ້ ພີ່ນ້ອງເອີຍ ທາງນອກພຸ້ນ ມາແລ້ວ. ໂອ້ໂທ້ ລະວັງແຕ່ໝາກເຫັບນີ້ ເອົາລົດໄປໄວ້ຢູ່ທີ່ປອດໄພກ່ອນ. ພຸ້ນນະ ພີ່ນ້ອງ ພາຍຸ ໂທ້ ໂທ້ ໜ້າກົວມາກເລີຍ. ທາງເຂົ້ານາແວ່ນເຮົາ. ໂອ້ ອັນນີ້ບ່ອນເອົາມານີແກລມໄດ໋ນີ້. ພຸ້ນ ພີ່ນ້ອງເອີຍ ມືດຕຶບເລີຍພຸ້ນນະ. ມາແລ້ວ ອໍ ໄຟກໍບໍ່ມາແລ້ວເນາະ. ແມ່ນລະ ໄຟດັບເມື່ອກີ້ນີ້ ໄຟກໍດັບ ຝົນກໍມາ. ພຸ້ນນະ ຜູ້ໃດກໍອອກມາເບິ່ງ ພີ່ນ້ອງເອີຍ. ພຸ້ນເນາະ ພຸ້ນ ຜູ້ໃດກໍມ້ຽນຄອກມ້ຽນເຄື່ອງໝົດ ພີ່ນ້ອງເອີຍ. ໂອ້ໂທ້ ປິດຮ້ານແລ້ວ ປິດຮ້ານໝົດແລ້ວເນາະລູກເນາະ. ພຸ້ນເນາະ ມາແຕ່ເທິງພຸ້ນລະ. ໂອ້ ລຽບຮ້ອຍ ຝົນມາຮອດແລ້ວບາດນີ້ນະ. ຄັນໜຶ່ງລົງໄປລຸ່ມ ເນາະ ພີ່ນ້ອງເອີຍ ໂທ້ ມາຍາມນີ້ ເດັກນ້ອຍເຂົາບໍ່ຢ້ານລົມ. ພຸ້ນເນາະ ມາຮອດລະ ພາຍຸມາຮອດໃໝ່ໆ ສົດໆ ລະ ພີ່ນ້ອງເອີຍ. ອັດ ຜູ້ໃດຕາກມັນເນາະ ຮ້ອນມາບາດດຽວເລີຍ ພີ່ນ້ອງເອີຍ. ເດັກນ້ອຍຄົນດຽວຄົນແລກ. ພໍດີເຮົາວິດເນາະ ພໍດີເຂົ້າໄປໃນ ລີ້ໄພຢູ່ໃນ ນີ້ລົດເອົາເຂົ້າໄປຈອດຢູ່ນັ້ນນີ້ ຢ້ານໝາກເຫັບ ຢ້ານມີໝາກເຫັບຕົກໃສ່ ພີ່ນ້ອງເອີຍ. ເຂົ້າມາຈອດ ຂໍຈອດ ຂໍຈອດກ່ອນ. ມາແລ້ວ. ໂອເຄ ຂໍຈອດຊົ່ວຄາວແດ່ເດີ. ໂອເຄລູກ ລົງກັນ. ໂອ້ ພີ່ນ້ອງເອີຍ ໂອ້ ລູກຊິໄປໄດ້ນີ້. ໂທ້ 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 ເລີຍລູກ ເອົານ້ຳເດ້. ໂອ້ຍ ເອີ ບໍ່ ຂຶ້ນເອົານ້ຳໄປ ຂໍຝາກລົດ. ໂອ້ຍ ພີ່ນ້ອງເອີຍ ໂອ້ ງານດອງເຂົາເນາະ ໄດ້ບັດເຊີນກ່ອນນີ້ ບໍ່ໄດ້ໄປເນາະ. ດອງມື້ແລງບໍ່ເກີດແລ້ວນີ້ ຕົ້ນຊາດເຂົາເດ້ເນາະ. ໂອເຄ ເຂົາເອົາຂອງກິນເອົາໄປລະ. ໄປລູກ ເກັບແລ່ນຂອງ. ປອດໄພລະ ບ່ອນຈອດລົດກໍໄດ້. ອຶບ ເຮີ້ຍ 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 ຝົນຕົກ ຝົນຕົກ ເອົາ ໂອ້ໂທ້ ໂອ້ໂທ້ ດູ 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 ໂອ້ ເຢັນຂະໜາດເນາະ. ໂອ້ ພີ່ນ້ອງເອີຍເນາະ. ອ້າວ ລືມໂທລະສັບຊະ ພີ່ພອນນະ. ໂອ້ ເອົາໂທລະສັບຢູ່ລົດກ່ອນ ພີ່ນ້ອງເອີຍ. ດູ ດູ ພຸ້ນນະ ພາຍຸກຳລັງເຄື່ອນກັນເຂົ້າມາລະ. ໂອ້ໂທ້ ເນາະ. ມາຮອດຫ້ອງກັນແລ້ວເນາະ. ໂທ້ ໂອ້ ແຮງເດ້ພີ່ນ້ອງເອີຍ. ປາດຕູ້ກ່ອນ. ພວກລູກບໍ່ຕ້ອງອອກນອກເດີລູກເດີ. ປອດໄພກັນລະພີ່ນ້ອງເຮົານະ. ນີ້ຕົກໝາກເຫັບແລ້ວເດ້ນີ້ ໝາກເຫັບ. ໂອ້ ພຸ້ນເນາະ ໝາກເຫັບຕົກແລ້ວ ພຸ້ນເນາະ. ດີແຕ່ເອົາລົດໄປໄວ້. ພຸ້ນເນາະ ພຸ້ນນະ. ໂອ້ ໂທ້ ພີ່ນ້ອງເອີຍ ພຸ້ນເນາະ. ເຮີ້ຍ ໝາກເຫັບ ໝາກເຫັບ ພີ່ນ້ອງເອີຍ ລູກເຫັບຕົກ ພຸ້ນນະ. ໝາກເຫັບຢູ່ປ່າຕົກ. ອຸ້ຍ ອຸ້ຍ ປຶ້ງ ໂອ້ ເນາະ. ເອີຍ ຈຸກເຂົ້າຍ່າງເນາະ ໝາກເຫັບນີ້ຕົກໃສ່ຫົວ ເຈັບຂະໜາດ. ໂອ້ ດີແຕ່ເອົາລົດໄປໄວ້ນັ້ນເນາະ. ນີ້ພີ່ນ້ອງເອີຍ ຊ່ຳນີ້ ຊ່ຳນີ້ໃຫ້ບໍ່ເຈັບ. ເຈັບແທ້. ເຈັບບໍ່ລູກ? ບໍ່ລູກ ບໍ່ ບໍ່ລູກ ບໍ່. ອີ່ພໍ່ຊິຖ່າຍຄລິບບໍ່? ມັນຍັງລະ. ເອີ ຝົນຕົກແຮງ. ໂອ້ ພີ່ນ້ອງເອີຍ ເນາະ ພຸ້ນເນາະ ໝາກເຫັບ ພີ່ນ້ອງເອີຍ ໝາກເຫັບຕົກເລີຍ. ນຳໝາກເຫັບ. ອໍ ໂທ້ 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 ພຸ້ນ ໝາກເຫັບຕົກເລີຍ. ຝົນເຊົາກ່ອນເນາະ ຊິກິນເຂົ້າເນາະລູກເນາະ. ພີ່ນ້ອງເອີຍ ໝາກເຫັບຕົກພຸ້ນເນາະ. ພໍ່ ພໍ່. ໝາກເຫັບຕົກ. ໂທ້ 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 ພີ່ນ້ອງເອີຍ ໄຟກະດັບເລີຍ ພີ່ນ້ອງເອີຍ. ພາຍຸເຂົ້າ ປາດໂທ້ ມາເກືອບບໍ່ໄດ້ ປິວໝົດຫັ້ນເລີຍ. ໝາກເຫັບຍັງຕົກເລື້ອຍໆເດ້ນີ້ແມ່. ໄປເດີພີ່ນ້ອງເອີຍ. ປະ ເພາະແປ້ງຫັ້ນບັກຫຼາຍໆ ເພາະ. ໂດຍ ພຸ້ນເນາະ ຕົກມາຕິກໆເລີຍ. ອ້າຍຍົງວ່າມັນຫຍັງເກາະ ໝາກນ້ຳກ້ອນເນີ. ໝາກນ້ຳກ້ອນເຂົາ ໝາກນ້ຳກ້ອນເອົາເນາະ. ໝາກຫອຍ. ດີແຕ່ເອົາລົດໄປໄວ້ຢູ່ໃນຫັ້ນເນາະ. ນ້ອງເອີຍ ເພາະລົດຍັງຮຸ່ງ. ເຂົາເຈົ້າຕິດຈັກລົດເຂົ້າໜ້າລົດ. ໂທ້ ພີ່ນ້ອງ ຕົກເລື້ອຍໆເລີຍພຸ້ນເນາະ ພຸ້ນເນາະ. ປາດໂທ້ ໜັກຂະໜາດເລີຍພຸ້ນ ມາເລື້ອຍໆເລີຍພີ່ນ້ອງເອີຍ. ເຮີ້ຍ ພຸ້ນ ມາເລື້ອຍໆເລີຍ. ເຂົ້າຈົວະເລີຍກາງເດີນນະພີ່ນ້ອງ ໝາກເຫັບ ລູກເຫັບຕົກພີ່ນ້ອງເອີຍ. ເພາະປຽກ ປຽກເຂົາລົງມາຄືເດີນີ້ ໂທ້ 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 ໂທ້. ໄປ ກຽມລູກ ພໍ່ ພໍ່ ມີນ້ຳ. ໄປ ກຽມກິນເຂົ້າ ມາລິ ກຽມມາກິນເຂົ້າ. ອໍ ໄຟດັບເດ້ພີ່ນ້ອງເອີຍເນາະ. ຢູ່ແປະເປັນດອກໃນບັກຫຼາຍ ເບິ່ງແມ່ນຍົງ ເນາະ ບັກຫຼາຍເນາະ. ແລ້ວແປະນ້ຳຫັ້ນເຂົາຍ້ອມໆ ມັນເຂົາເຢັນໆ ມັນໝົດແລ້ວ ແລ້ວເຂົາກຣູດ ກຣູດ. ໂອ້ ຂໍປຽກນຳ. ໂດຍ ໂດຍ. ອ່ະ ພີ່ນ້ອງ ກິນເຂົ້າກິນນ້ຳກັນບາດນີ້ເນາະ. ນີ້ຈັ່ງຊີ້ລະພີ່ນ້ອງເອີຍ.